ໝານໂຕທີສອງແລ້ວ. ໂຕໃຫຍ່ ເປັນນົກກະຈຽວ ງາມເລີຍນະ. ເອີ ນົກກະຈຽວຂາວ. ນີ້ແຫຼະເພິ່ນວ່າຄູ່ສົມຄູ່ສ້າງນີ້ ຜົວແກ້ວເມຍທິບ ຜົວຫຍິບເມຍແຊວ ບາດນີ້ ຜົວຕຳແຈ່ວ ເມຍກິນບໍ່? ເມຍກິນນຳຫຼັງ. ອ້າວ ອັນນີ້ກຳລັງຍັງມັນຢູ່ພີ່ນ້ອງເອີຍ. ຮອດເດືອນແລ້ວບໍ່ພັງ? ຕອນນີ້ກຳລັງປີ້ງຊີ້ນໄກ່ທີ່ເຮົາຈະກ້ອຍ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກະຄືວາງວຽກວາງງານ ກະຄືເຂົ້າປ່າຕາມນັດຕາມໝາຍພີ່ນ້ອງເອີຍ. ມື້ນີ້ມານຳກັນສີ່ຄົນ ມາກັບບ່າວພາງ ແລະກະສາວມອນ ພິເສດກະຄືເມຍບ່າວພາງພີ່ນ້ອງ ມາຮອບນີ້ຮອບແລກເລີຍ. ອັນນີ້ກະຄືຈຸດເກັງລີນຄືເກົ່າພີ່ນ້ອງເອີຍ. ຫຼັງຈາກທີ່ເອົາເຄື່ອງລົງ ແລ້ວກະບໍ່ໃຫ້ມາເປີດຄລິບ ພຸ້ນແຫຼະ ລົງໄປໄຕ່. ຕອນນີ້ກະຄືສ່ຽງນະ ເຮົາຕ້ອງເອົາເສື້ອຊູຊີບຕິດໂຕໄປນຳ ເພາະວ່າຊ່ວງນີ້ຊ່ວງອາກາດປັ່ນປ່ວນແດ່ ຕອນເຊົ້າຕອນແລງຝົນຕົກ. ແຕ່ວ່າຢູ່ບ້ານເຮົານະບໍ່ຕົກ ຫາກບ່ອນອື່ນນະຕົກ ເຫັນມັນມືດຄຶ້ມຢູ່. ນ້ຳລົງຫຼາຍ ແຕ່ວ່າເລີ່ມຂຶ້ນໜ້ອຍໜຶ່ງແລ້ວ ຖ້າທຽບກັບມື້ກ່ອນ ມື້ກ່ອນນະລົງຫຼາຍແຮງ. ເປັນຈັ່ງໃດ ຄືນັ່ງ ເມື່ອຍບໍ່? ເມື່ອຍບໍ່? ໜ້ອຍໜຶ່ງ ຂະໜາດຫາກອອກແຕ່ຈາກເຮືອນໄດ້ນີ້ນະ. ເອົາ ກຽມເກັບເຄື່ອງຂຶ້ນເຮືອບາດນີ້ ແລ້ວກະລຸຍເລີຍນະ ລົງໄປໄຕ່ພຸ້ນແຫຼະ. ບ່ອນໃດທີ່ວ່າເໝາະສຸດ ເຮົາກໍຢູ່ແຖວນັ້ນ. ອັນນີ້ຍັງບໍ່ຮູ້ວ່າຊິຢູ່ຈຸດໃດ. ເຄື່ອງນີ້ ຈັກອີ່ຫຍັງເປັນອີ່ຫຍັງ ຂົນເຄື່ອງໄວ້ ພຸ້ນ ໄປນອນຢູ່ພຸ້ນແຫຼະ ຢູ່ຮົ່ມໄມ້ພຸ້ນ. ປ້າ ຄັບ ເບິ່ງນະ ມືນະ ຈົນສັ່ນຄັບເຮືອນ. ຢູ່ເທິງນະລົມແຮງຢູ່ເທິງນະ ແຕ່ແຖວນີ້ນະລົມບໍ່ແຮງ. ຕອນນີ້ນະສຽງຟ້າຮ້ອງແລ້ວ ຝັ່ງນີ້ສອງບາດແລ້ວ ຝົນຊິຕົກແລ້ວຕອນນີ້ນະ. ຄືຂຶ້ນໄປມຸງຜ້າບັດໄວ້. ທາງນີ້ກໍມືດແລ້ວແຫຼະ ຄືຢ້ານພາຍຸຊ່ວງນີ້ນະ. ຂັບມາກີ້ນີ້ຄິດວ່າເຫັນພາຍຸແລ້ວກໍຊິແວ່ເຂົ້າຝັ່ງຫັ້ນແຫຼະ ເປັນຕາຢ້ານນະ ເພາະວ່າຄັນເຫັນມືດແບບນີ້ນະ ລົມມັນຊິມາບາດດຽວເລີຍ. ຕອນນີ້ມາຮອດແລ້ວ ມາຮອດຈຸດໝາຍປາຍທາງ ຄືຊິພັກນີ້ແຫຼະ. ໂອ້ ຕອນນີ້ສຽງຟ້າຮ້ອງ ໂອ້ ກ່ອນມາຮອດພີ່ນ້ອງເອີຍ ລຸ້ນແຕ່ກັບລົມນີ້ແຫຼະ. ຫາກັນແລ້ວວຽກແລ້ວງານພີ່ນ້ອງເອີຍ ແຕ່ກໍຍັງບໍ່ແລ້ວຄັກ ຫາກະຫາເວລາເຂົ້າປ່າເຂົ້າດົງກ່ອນ ເພາະວ່າຄິດຮອດປ່າດົນແຫຼະ. ໂອ້ ທາງກັງຫັນລົມນະ ຝົນຕົກໄດ້ນຳ ໂຕດຳໆຂຽວໆນະ ຝົນຕົກ ຝົນຕົກກໍຄືມີລົມ ຕອນນີ້ເລີ່ມມີລົມແລ້ວນີ້ ລົມແຮງແລ້ວມັນສຽງ. ກິນຕຳບັກຫຸ່ງບໍ່? ຕຳບັກຫຸ່ງ ນະ ນົກ ປົກ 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 ໂອ້ຍ ນົກຕົວນີ້ ນົກຫຍັງເຂົາເອີ້ນ? ນົກກະໂດດ ເອີ ນົກກະໂດກ ແຕ່ບໍ່ຮູ້ຖິ່ນອື່ນເອີ້ນຈັ່ງໃດ ແຕ່ວ່າທາງບ້ານນົກກະໂດກ. ອັນນີ້ນົກກະລາງ ອັນນີ້ ບໍ່ພັກຍິງເລີຍສອງບາດທ່ານ ຫາຍິງນົກຍິງກະຮອກ ເພາະສະນັ້ນນົກກະລາງນີ້ຈະໄປກັບກະຮອກ ແລະຈະໄປກັບພວກໄກ່ນະ. ບໍ່ພັກເຮັດແລ້ວສອງບາດ ຊຸບບໍ່ຮຽງນະ ຕັດໃໝ່. ເຮັດໄວ້ເພື່ອຝົນຕົກຝົນຫຍັງກໍສະບາຍ. ເພາະເທົ່ານັ້ນມືດ ຝົນນີ້ເລີ່ມຂ້າມເຊມາທາງພີ້ແລ້ວເດ້. ໃຊ່ ນີ້ຂ້າມມາທາງຫຼັງເຈົ້ານະ. ຕີເນີມມັນຮະ. ຮຽບຮ້ອຍແລ້ວນີ້ ຕຳບັກຫຸ່ງ. ທາງນັ້ນກໍພໍດີມຸງຜ້າບັດແລ້ວນີ້ ຝົນກໍພໍດີຫາຍໄປ ມັນຈະໄປທາງໃດເດ້. ສະບາຍດີບໍ່ພັງ? ສະບາຍດີພໍ່ແມ່ພີ່ນ້ອງ. ປ້າ ມາເດີ ມາປຶບ ມານໄກ່ປ່າປັບເລີຍເນາະ. ໂດຍ ໄກ່ປ່າຫຼາຍອີ່ຫຼີ. ບໍ່ແມ່ນໂຕຖືກກັບເຂົາຢູ່ພຸ້ນບໍ່? ບໍ່ ບໍ່ ບໍ່. ເອົ້າ ຂ້ອຍໃສ່ກັບໄວ້ຢູ່ຫັ້ນບໍ່ເຫັນ. ເຫັນອັນນ່າ ຈັກແມ່ນຫຍັງກິນໝາກຫວ້າ ຈັກໝາກຫຍັງສະເບິດເລີຍ. ມາເດີ ຈະໄດ້ທານກິນເຂົ້ານຳກັນແລ້ວ. ໂອ້ ນັ່ງ ແລ້ວຈະຂຶ້ນເອົາໄປແລ້ວ ເພາະຢາເພິ່ນ ເພິ່ນເອົາໄປກິນແລ້ວ. ສະບາຍດີນ້ອງໄພ. ສະບາຍດີ. ມາກັບນ້ອງໄພ ວັນນີ້ບໍ່ພັງເອົາມາຄັ້ງແລກເນາະ. ໂດຍ ຄັ້ງແລກໃນຊີວິດ. ຄັນເອົາເມຍມາພັດມານເນາະ. ແມ່ນໆ. ໄປນຳຂ້ອຍນີ້ ຫາກໍໄດ້ເຫັນໂຕດຽວ. ແມ່ນ. ໄກ່ນະ ປີນີ້ໄດ້ຈັກໂຕແລ້ວ? ໄດ້ສອງ. ເອີ ສອງແລ້ວເນາະ. ເຮັດອະໄລກິນໄກ່ນະ? ປີ້ງ. ປີ້ງບໍ່? ປີ້ງແລ້ວກໍຖິ້ມບໍ່? ມາກັບປ້າມອນ ຄູປ້າມອນ. ອ້າວ ນິ່ງເດ້ບັດນີ້ ຕອນມາກິນນີ້ພັດລົມ. ນີ້ແຫຼະອາກາດມື້ໜຶ່ງນະ ຈັກເທົ່າໃດລະດູ. ມາພີ່ນ້ອງເອີຍ ມັນຄືລະດູ. ກິນມຽງ ເຂົາເອີ້ນອະໄລເກາະ? ມັນກໍລູກໃຫຍ່ເນາະ. ລູກໃຫຍ່. ໃນນີ້ມີເຮືອຊາວບ້ານຈອດໄວ້ ຈັກໄປທາງໃດ. ຕອນນີ້ພາກັນໄປລະແລງກັບບໍ່ພັງ ບໍ່ພັງໄປແຕ່ 12 ໂມງປາຍ ສ່ວນບໍ່ຮຽງໄປນີ້ແມ່ນ 1 ໂມງປາຍ ເກືອບຊິຮອດ 2 ໂມງ. ຫ່າງກັນປະມານຊົ່ວໂມງປາຍ ບໍ່ພັງເຮັດລະບາດໜຶ່ງ ບາດທີສາມແລ້ວ. ມື້ກີ້ນີ້ເພິ່ນໄດ້ໄກ່ປ່າໂຕໜຶ່ງ. ຫາຍິງແລນ ຍິງນົກ ຍິງກະຮອກ. ໝາກໄຮຫີນກຳລັງສຸກຄັກອີ່ຫຼີ ເຫັນແຕ່ນົກປາລິວເຂົາ ມັນຢູ່ໃນກາງຫ້ວຍເລີຍ. ເຜິ້ງໃຫຍ່ເນາະ ຮັງບັກໃຫຍ່ເດ້ ແຕ່ເຮົາບໍ່ກ້າລົບກວນມັນ ບໍ່ກ້າຫຼິ້ນກັບມັນ. ໄກ່ໃນລົດ ໄດ້ກະຮອກໂຕໜຶ່ງ. ໄກ່ ໄກ່. ໂຊກສອງຊັ້ນເລີຍ. ຕອນນີ້ໄດ້ນົກໂຕໜຶ່ງ ໄດ້ນົກກະດົກໂຕໜຶ່ງ ໄດ້ກະຮອກໂຕໜຶ່ງ ແລະກະຮອກຕົກຕິດກັບໄກ່ກຳລັງໄຂ່ເລີຍ. ມາແລ້ວສອງແຕ້ມ. ມານໂຕທີສອງແລ້ວ. ໂຕໃຫຍ່ເລີຍ. ໄດ້ກະຮອກສອງແຕ້ມແລ້ວ. ໝາກອັນນີ້ຫຼາຍເລີຍ ໝາກຫວ່າ ມັນກຳລັງສຸກ ສຸດເລີຍ ຕາມຫ້ວຍນະ ຫຼາຍອີ່ຫຼີ. ນົກກະດົກກະກິນ. ລົມຕອນນີ້ນະ ຄືຝົນຈະຕົກ. ໂອ້ ເສຍດາຍເລາະບໍ່ທັນຮອດໃສຊ້ຳ ຝົນຊິມາແລ້ວ. ໂອ້ ສຽງຟ້າຮ້ອງ. ກົກມັນເຫຼືອສອງກົກ ພໍດີຫາກະເບິດໃໝ່ນະ ເລີ່ມເປັນໝາກໃໝ່ແລ້ວ ເບິດແລ້ວກະເປັນໃໝ່. ເລາະຫ້ວຍຈົນຮອດນ້ຳຕົກ. ທາງໜ້ານີ້ປະມານ 10 ແມັດນີ້ນ້ຳຕົກ. ກົກເດື່ອນີ້ກະເບິດແລ້ວ ກົກນີ້ກະເບິດ ທຸກກົກເນາະ ເບິດໝົດແລ້ວ ໝາກເດື່ອນະ. ສ່ວນຫຼາຍນົກກັບກະຮອກກິນໝາກ ໝາກຫວ່ານ. ຄິດວ່າມີນີ້ ຊ້ຳຊິໄດ້ຍິງ ແຕ່ເບິດແລ້ວ ມີແຕ່ເລາະຂຶ້ນຕາມໂຄກຕາມບຸກບັດນີ້. ເມື່ອກີ້ນີ້ພໍ້ກະຮອກສາມໂຕຕາມຫ້ວຍນະ ຍິງບໍ່ຖືກໂຕໜຶ່ງ ສອງໂຕແມ່ນບໍ່ທັນໄດ້ຍິງ. ຫວ່າງນີ້ໂຕໜຶ່ງກະໂດດໄປພຸ້ນ. ສ່ວນຫຼາຍກະຮອກຫຼາຍຢູ່ເດ້ ເລາະຕາມຫ້ວຍພໍ້ຫ້າໂຕ ໄດ້ສອງ ບໍ່ໄດ້ສາມ. ເມື່ອກີ້ນີ້ຫວ່າງນັ້ນ ບໍ່ຮູ້ວ່າເປັນກະຮອກໝໍ ຫຼືເປັນພວກອັນຂາແດງ ເຫັນມັນກະໂດດ ກະໂດດແລ້ວກະງຽບໃນຫັ້ນເລີຍ ບໍ່ໄປ ບໍ່ຫຍັງ ອ້ອມຫາກະບໍ່ເຫັນ ຈັກໄປທາງໃດ. ເມື່ອກີ້ນີ້ລົມແດ່ ເມື່ອກີ້ນີ້ນະ ມືດຝົນ ຕອນນີ້ເຊົາລົມແລ້ວ ຝົນກະບໍ່ຕົກ. ຈັກແມ່ນເຂົາເຈົ້າເອີ້ນໃບຫຍັງນະ. ຢູ່ຕິດກັບພື້ນດິນເລີຍ ຫຼັງຈາກທີ່ໄຟໄໝ້ ຝົນຕົກແລ້ວມັນກະປຸ້ງຂຶ້ນມາເຕັມຢູ່ແຖວນີ້. ໄດ້ນົກກະດູກເພີ່ມອີກ. ຕອນນີ້ໄດ້ນົກກະດູກສອງ ກະຮອກສອງ ແລ້ວກະນົກກະແຊວສອງ ລວມເປັນຫົກແຕ້ມເນາະ. ຊອບຍິງໄກ່ກະບໍ່ໄດ້ຍິງຊ້ຳ. ຕອນນີ້ບໍ່ທັນຄ່ຳ ແຕ່ບໍ່ເຫັນຊິກັບກ່ອນ ບໍ່ໄຫວແລ້ວ ຮ້ອນແຮງ. ມັນຄືຢາກຕົກ ຢາກຕົກ ແຕ່ບໍ່ຕົກຈັກເທື່ອ. ເຮືອນຊາວບ້ານທີ່ເຂົາເຈົ້າຈອດຢູ່ຫັ້ນແມ່ນເຂົາເຈົ້າຫາແລ່ນ ຍິນຮ້ອງມາ. ຕອນນີ້ຄືຊິພາກັນກັບແລ້ວ ຕິດເຮືອເມືອແລ້ວ. ຕົ້ນກະຈຽວ ດອກກະຈຽວກຳລັງອອກ. ສ່ຳນີ້ພໍດີແຊບ. ກະຈຽວຂາວ ຕົວແກ່ແລ້ວກະມີ ອອກຫຼາຍຢູ່ຄັນຫາ ພໍໄດ້ລວກກິນ. ເປັນນົກກະຈຽວ ງາມເລີຍນະ. ອໍ ນົກກະຈຽວຂາວ. ໄດ້ເທົ່ານີ້ ໄດ້ພໍແລ້ວນະ. ຍຸງບໍ? ບໍ່ ຕົບໃນສະໝອງກໍຈະເຕືອນ. ບໍ່ພັງ ບໍ່ໄດ້ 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 ບໍ່ໄດ້. ບັດເອົາຜູ້ສາວ ເອົາເມຍມາແລ້ວ ຫາຈອບແຖວບ່ອນເນາະ. ແມ່ນ. ມາໄວອີ່ຫຼີ ພູຕາເວັນບໍ່ທັນໄດ້ຕົກດິນຊ້ຳ ມາແລ້ວ. ໄດ້ຫຍັງແດ່? ໝານແຕ່ໄກ່ຕົວດຽວ. ໂຕວັງເວັນນະ? ບໍ່ ໄດ້ເຄິ່ງໄກ່ພູ. ໄກ່ພູອີກ? ແມ່ນ. ໂອ້ ໝານໄກ່ເນາະ. ແມ່ນ ສອງ ໄດ້ພັນກວ່າຄົນຕາຍສອງຄົນ. ບໍ່ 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 ຍັງບໍ່ຮອດ. ດຽວຂ້ອຍກໍໄດ້ຄືກັນ ໄດ້ດອກກະຈຽວ ດອກກະຈຽວຫວານ. ເຈົ້າອີກ. ເຈົ້າຄິດວ່າໄດ້ຫຍັງແດ່ບໍ່ພັງ? ບໍ່ຮູ້ແຫຼະ ໄດ້ນົກ ນົກໄດ້ແນ່ນອນ. ຟ້າຂຽວງາມອີ່ຫຼີນີ້ ຝົນຕົກເລີຍ. ບໍ່ພັງກໍໝານດອກກະຈຽວຄືກັນ. ໂອ້ ພຸ້ນ ໄດ້ ຍັງອີກໃນຖົງນີ້. ອັນນີ້ກໍຊິແມ່ນແລ່ນແຫຼະ. ມີແຕ່ມີດແລ້ວມັນ. ບໍ່ເຫັນຊ້ຳ. ດີ ສ່ຳນັ້ນແຫຼະ. ນົກກະໂດກ. ເບິ່ງ ມີຫຍັງແດ່ຫັ້ນ ໃນຖົງນຳບໍ່ພັງ ເບິ່ງດູ. ອັນນີ້ບໍ່ທີ່ເທີມັກ? ມັນດອກກະຈຽວນີ້. ຂ້ອຍກຳລັງຊິເວົ້າຄືນ. ດອກກະຈຽວ ນີ້ ສ່ຳນີ້ພໍດີແຊບ. ຄັນໄປເອົານະເຕັມກະຕ່ານ ຄັນບໍ່ໄດ້ຕົວະ. ເນາະ ໄກບໍ່? ໄກຫຍັງ ຕອນນີ້ເນາະ ຂຶ້ນໄປ ບໍ່ໄດ້ໄກນະ. ມື້ອື່ນຈັ່ງໄປກັບນ້ອງໄພ. ມື້ນີ້ໄມ່ໄຫວ ຢາກນອນ ພາກັນນອນ ເບິ່ງເຮີໄລ່ສະສະ. ບໍ່ວ່າ ຕອນຝົນຊິຕົກກໍພາກັນນອນບໍ່? ໂອ້ ຮ້ອນ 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 ເຈີຢູ່ຫັ້ນ. ແມ່ນ ຮ້ອນແຮງເລີຍຕອນນັ້ນ. ນອນ. ແຕ່ແມ່ນີ້ກໍຍັງພໍແຮງແລ້ວນີ້ ບຳລຸງແມ່ນີ້ ຍັງບໍ່ໄດ້ວ່າບຳລຸງລູກ. ແກັດໜຶ່ງເທົ່າໃດນີ້? 200,000 ປາຍ. ໂຕນີ້ 280,000. 280,000 ເອີຍ ໂຕໜຶ່ງນະ 530,000. ບໍ່ຮູ້ວ່າເກີດມາຊິເປັນບັກຫຼ້າ ຫຼື ອີນາງ ແຕ່ກໍບຳລຸງໄວ້ກ່ອນ. ຊິໃຫຍ່ກວ່າແມ່ກໍບັດນີ້ແລ້ວນີ້. ປາດໂທ້ ນິ່ງຄັກເລີຍໃດ໋. ຝົນຄິດວ່າຊິຕົກ ບໍ່ຕົກຊ້ຳ. ແຕ່ແຖວກັງຫັນລົມນະຕົກເກືອບທຸກມື້ເລີຍແຖວນີ້ ເພາະຍັງມີປ່າມີດົງຢູ່ ມັນເລີຍຕົກຕະຫຼອດ. ແຕ່ແຖວເຮົາຢູ່ນີ້ກໍເປັນປ່າເປັນດົງຄືກັນ ເຮົາບໍ່ຕົກ. ມື້ນີ້ເຫັນແຕ່ມືດຄັກອີ່ຫຼີ ນິ່ງ. ຄິດຮອດຊ່ວງນີ້ນະ ຊ່ວງທີ່ໃສ່ເບັດປາກົດນະ ເໝາະສຸດເລີຍ. ແຕ່ ຕ່ວ່າບໍ່ທັນໄດ້ເລົາຄັນເບັດ ແລ້ວກໍບໍ່ທັນຊື້ເບັດຊື້ຫຍັງ ເພາະເຮົາໃຊ້ຜ່ານມາ ແລ້ວກໍເວລາເຮົາມັດຫຍັງກໍມີຄົນຢືມ ເສຍໄວ້ ມີແຕ່ຊື້ໃໝ່ ແລ້ວກໍເລົາຕອກໃໝ່ ເລົາການເບັດ ເວົ້າຜິດ. ອ້າວ ນ້ຳແຫ້ງແລ້ວບໍ່ເຮີ້ຍ. ໄກ່ຕົວໜຶ່ງເຕັມໝໍ້ເລີຍ ໃຫຍ່ດີ ແມ່ນບໍ່ ເຕັມໝໍ້ ເບິ່ງ ທັງຄົນເດ້ ທັງຄົນໄກ່ນີ້ ໂອ້ຍ ບໍ່ຢາກເວົ້າເລີຍ ຄວາມໝານນະ ມື້ນີ້ນະ. ໄດ້ກະຮອກ ໃຫ້ສາວມອນປີ້ງ ເປັນໄດ້ກິນ ປີ້ງບໍ່ ຫຼືລາບ? ປີ້ງແຕ່ນົກ ວ່າຊິຍິງນົກເປົ້າໃຫ້ເຈົ້າ ກັບມາບໍ່ເຫັນ ຕອນຂຶ້ນໄປເຫັນຢູ່ ຄືບໍ່ຍິງ ໄດ້ຍິນສຽງ ແບບຂ້ອຍຂຶ້ນໄປກາຍແລ້ວ ຂ້ອຍເຫັນຮັງເຜິ້ງສອງຮັງບັກໃຫຍ່ອີ່ຫຼີ ເຈົ້າກ້າເອົາບໍ່? ອີ່ຫຍັງ ຄົວໝາກເຜັດ ຄົວໝາກເຜັດ ບໍ່ຖືໝາກເຜັດມາ. ເຮັດໃດກິນໄກ່ນະ? ກ້ອຍ ກ້ອຍ ກ້ອຍແລ້ວກໍຖິ້ມ. ເສັດແລ້ວກໍໄປ ເອົາແລ້ວນຳ ຍັງ ຖ້າເຈົ້າ ຍັງ. ຂະໜົມໃຜກໍຈົນອາບແພງ ໄດ້ລູກມານີ້ ຊິເປັນຊື່ນົກ ກະຮອກ ກະເຫຼັ້ນ ກະແຕ ບາງລົວ ກະຮອກໝໍ້ ຈັກຊິຕັ້ງຊື່ແນວໃດແລ້ວບັດນີ້. ຄັນທາງນ້ຳກໍປາກົດ ປາເຄິ່ງ ປາໄລໄກ່ ປາສະກາງ ປາບູ ຊື່ລູກກໍຫຼາຍຊື່ກະດໍ ຄັນຊື່ຕາມທີ່ພໍ່ມັກຫັ້ນນະ. ຈະຖ້າເບິ່ງນະ ຈະໃຫ້ເຂົາຕັ້ງຊື່ນະ. ບັດແລ້ວຈັ່ງຕັ້ງຊື່ ບັດໃກ້ຊິເຫັນໜ້າລູກກ່ອນ. ສະປະປິຊື່ແຫຼະ ເຂົາຕັ້ງມາ. ອັນນີ້ຢ່າພໍຕັ້ງນະ ອັນນີ້ເວົ້າຫຼິ້ນຊື່ໆ. ບັດແລ້ວຊິໃຫ້ຕັ້ງໃຫ້ວ່າຊິໃຊ້ຊື່ຫຍັງ. ເຈົ້າມັກແບບວ່າ ເຈົ້າມີໄອດອລບໍ່? ເຈົ້າມີໄອດອລບໍ່? ແບບວ່າເຈົ້າເຄີຍເບິ່ງແບບ ອັນເປັນພະເອກ ຫຼືວ່ານາງເອກແບບຄົນງາມໆທີ່ເຄີຍສະແດງໜັງນີ້ ເຈົ້າມີແບບໄອດອລໃນໃຈບໍ່? ມີເອີຍ. ໃຜ? ບໍ່ຈື່. ອ້າວ ກໍເບິ່ງໄປເລື້ອຍໆ ກໍມີເອີຍຜູ້ມັກ. ກໍຮຽກວ່າມີຊື່ແບບໃນໃຈວ່າ ສົມມຸດຂ້ອຍໄດ້ລູກ ຂ້ອຍໄດ້ຜົວແລ້ວ ຂ້ອຍຊິຕັ້ງຊື່ແບບນີ້. ບໍ່ເຄີຍ. ບໍ່ເຄີຍມີ? ບໍ່ ບໍ່ເຄີຍຄິດແບບນັ້ນ. ເຈົ້ານະບໍ່ມີຄວາມຝັນ? ບໍ່ ບໍ່ເຄີຍໄດ້ວ່າຄິດ ໂອ້ ຖ້າສົມມຸດມີລູກ ຕ້ອງໃສ່ຊື່ແນວນັ້ນແນວນີ້. ສະແດງວ່າແລ້ວແຕ່ເຂົາຢາກໃສ່ ໃສ່ມະຍົມມະແຍມກໍໄດ້. ບໍ່ພັງ ໄດ້ແຕ່ໄກ່ຕົວດຽວນະ. ແມ່ນ. ຕອນເປັນໄດ້ຕົວໜຶ່ງ ຕອນນີ້ໄດ້ຕົວໜຶ່ງ ເປັນສອງໂຕ. ບໍ່ຮຽງໄດ້ ຕອນນີ້ໄດ້ຫົກ ບາງເວັນໄດ້ຕົວໜຶ່ງ ເປັນເຈັດໂຕ ກໍພໍໄດ້ຢູ່. ຄິດວ່າບໍ່ໄດ້ຍ່າງ ບໍ່ໄດ້ອັນສັດບົກນີ້ກະ ບັດລະຊິລົງໄປຍ່າງຢາມມອງນະ ບໍ່ພັງໃສ່ມອງໄວ້ ຊິໄດ້ກິນສັດນຳ. ແລ້ວກໍມີພວກໜໍ່ໄມ້ກໍຫຼາຍຢູ່ແຖວນີ້ ໜໍ່ໄມ້ອອກຫຼາຍແລ້ວ. ມານອີ່ຫຼີບໍ່ ພານ້ອງໄພມານີ້ ໄດ້ໄກ່ໂລດ. ມາຄັ້ງແລກບໍ່ຢູ່ນີ້ນະ? ແມ່ນ ມາຄັ້ງແລກ. ປົກກະຕິເຄີຍໄປຮອດໃສ? ປົກກະຕິບໍ່ພັງເຄີຍພາມາຮອດໃສ? ບໍ່ ມີແຕ່ພາໄປແບບຫາກິນແຖວບ້ານ ໆ. ແຖວບ້ານໆ. ແມ່ນ. ແຖວເມືອງໆບໍ່ໄດ້ໄປ? ບໍ່. ປົກກະຕິແມ່ນຫາກິນແຖວແບບວ່າບໍລິເວນແຖວຂອບເຂດບ້ານເຮົາເອງ. ໂດຍ. ມາພີ້ຄັ້ງແລກເນາະ ມາເລີຍ. ເອົາ ຈົນໄດ້ກິນເຂົ້າແລ້ວກໍໄປການ ບໍ່ໄດ້ນອນເດ້ເນາະ. ໂດຍ. ນອນໃນກາງ. ບຸນກ່ອນນີ້ເດີ ບຸນກ່ອນ ພຸດ ກໍອັນລະໄປ. ລະປານີ້ ໂອ້ຍ ລະ ມັນໃນປູໄດ້ເທື່ອນີ້ກະ. ໄວ້ ປະມານລອບລະອັນຕະການ. ເພິ່ນລົມທີ່ຈະໄປນີ້. ໂຕກະດູກ ກະດູກນີ້ເຮົາພັກເອົາ ພັກແລ້ວກະແກງ ຄືຕັດເປັນຕອນແລ້ວກະແກງ ສ່ວນຊີ້ນນະແມ່ນກ້ອຍ. ກິນເຂົ້າໄວແດ່ມື້ນີ້ ປົກກະຕິຊ່ຳນີ້ບໍ່ທັນລົງມາ ແຕ່ວ່າໄດ້ອາຫານແລ້ວລົງມາໄວ ບໍ່ຢາກຢູ່ເດິກ. ບາງທີກະກິນເຂົ້າແລ້ວຊວນບ່າວພັງໄປການ. ເອົ້າ ຂົ້ວເຂົ້າຂົ້ວບໍ່ບາດນີ້? ມື້ກີ້ນີ້ຂົ້ວໝາກເຜັດແຫ້ງ ບາດນີ້ຂົ້ວເຂົ້າຂົ້ວບາດນີ້. ພໍແລ້ວ ພໍແລ້ວລະ ໄໝ້ໝໍ້ ໝໍ້ໄໝ້ເລີຍ. ໂອ້ຍ ລຸງອັນນີ້ກໍໄດ້ ແມ່ບັກດຳນີ້. ເອົາຫຍັງມາ ປ້ອ ແມງໄມ້ຄືຫຼາຍຢູ່. ນີ້ແຫຼະເພິ່ນວ່າຄູ່ສົມຄູ່ສ້າງນີ້ ຜົວແກ້ວເມຍທິບ ຜົວຫຍິບເມຍແຊວ ບາດນີ້ ຜົວຕຳແຈ່ວ ເມຍກິນບໍ່? ເມຍກິນນຳຫຼັງ. ອ້າວ ອັນນີ້ກຳລັງຍັງມັນຢູ່ພີ່ນ້ອງເອີຍ. ຮອດເດືອນແລ້ວບໍ່ພັງ? ຍັງບໍ່ຮອດເດືອນເນາະ ປະມານ 26 ມື້. ເອີ ໂອ້ ນັບມື້ຄັກແນ່. ໂອ້ ນັບ ມື້ແລກນີ້ໝຸ່ນປຸ້ຍໆແລ້ວເຕັນຂ້ອຍນີ້. ລະວັງໄດ໋ ເຕັນຂ້ອຍຂາດນີ້ ຊື້ມາໃໝ່ໃຫ້ແລ້ວໄດ໋. ຕົວເກົ່າບໍ່ເອົາໄດ໋. ເອົາ ຈັ່ງໃດກໍສູ້ໆ ສູ້ຊົນນັ້ນແຫຼະ ຫາເງິນຫາຄຳ. ມື້ໃດແຕ່ງ? ເດືອນ 12 ເດືອນ 12 ປີໜ້າ ເອີ ປີນີ້ເນາະ. ທ້າຍປີພຸ້ນແຫຼະ. ອັນຍັງບໍ່ແຕ່ງບໍ່? ຍັງ ຫາກໍເອົາມາຊື່. ຍັງບໍ່ໄດ້ຖອນ. ເງິນຄ່າດອງ ຄ່າດອງຈະປົງເທົ່າໃດແລ້ວ? ປະມານ 5 ລ້ານບໍ່ 5 ລ້ານປາຍ. ຍັງເທົ່າໃດ? ຍັງປະມານ 18 ບໍ່? ຍັງ 18. ແມ່ນ ປະມານ ພໍດາວເອົາ ດາວ ພໍດາວ ພໍຜ່ອນແລ້ວບັດນີ້ເນາະ ທັງຜ່ອນທັງດາວບັດນີ້. ເອີ ມີເສີຍບັດນີ້ເນາະ. ມີຢູ່. ຂ້ອຍຄືບໍ່ເປັນແນວນີ້ວະ ຂ້ອຍນະຊິເອົາເມຍໃໝ່ແລ້ວບັດນີ້. ພໍຢອກຊື່ດອກ ມັນຄົນລະຮີດຄົນລະປະເພນີ. ທາງບ້ານສ່ວນຫຼາຍເພິ່ນຈະເອົາເມຍມາບ້ານກ່ອນ ມາຢູ່ນຳກັນ. ບາງຄົນກໍຈົນເຖົ້າຈົນແກ່ບໍ່ໄດ້ແຕ່ງເລີຍ. ຄືໃນບ້ານຢູ່ບ້ານນະ ບໍ່ໄດ້ແຕ່ງຈົນຮອດດຽວນີ້ ໄດ້ລູກໄດ້ຫຼານໄດ້ເຫຼນແຫຼະ. ມັນເປັນແນວນັ້ນບ້ານເຮົາ. ຕອນນີ້ກຳລັງປີ້ງຊີ້ນໄກ່ທີ່ເຮົາຈະກ້ອຍ. ປີ້ງໜຶ່ງປີ້ງຊີ້ນໄກ່ ປີ້ງທີສອງກະຮອກ ປີ້ງທີສາມນີ້ໄກ່ບໍ່ພັງໄດ້ວັງເວັນ ປີ້ງທີສີ່ນີ້ນົກ. ຖືວ່າມາມື້ແລກກະໝານຢູ່ເດ້ ໄດ້ທັງນົກ ທັງກະຮອກ ທັງໄກ່ ບໍ່ໄດ້ແຕ່ປາ ເພາະບໍ່ໄດ້ທັນໄດ້ລົງໄປຢາມ. ໂອ້ ແມງໄມ້ຫຼາຍເດ. ເປັນຕາແຊບແທ້. ຊິໄດ້ມັດເມຍໄວ້ກັບມື້ນີ້ລະນີ້ ໄດ້ອາຫານແຊບໆ ແລ້ວມັດເມຍໄວ້. ຄືເຢັນແທ້ວະ? ເຈົ້າຄືເຢັນແທ້? ຂ້ອຍນະມືມັນດາດແລ້ວ ຈັບໝໍ້ຢູ່. ອະແລ ມີຮອດແມງຂະນູນແລ້ວບັດນີ້. ລະເບີດມາປູກ. ຕອນມາມື້ແລກກໍແບບນີ້ແຫຼະ ຜັກຍັງຄົບຢູ່ ແຕ່ມື້ອື່ນນີ້ ມື້ຮືນີ້ເລີ່ມເບິດແລ້ວ. ຮຽບຮ້ອຍ ກ້ອຍໄກ່ປ່າ ເມນູເປັນຕາແຊບ ຝີມືສາວມອນຄືເກົ່າ. ມາກິນຢູ່ພີ້ ມື້ກີ້ນີ້ລົມແຮງອີ່ຫຼີ ເກືອບຂາດເບິດຜ້າບັດ. ອໍ ຝົນຊິຕົກບໍ່ຈັກນີ້. ໂອ້ ຜ້າເຫຼືອມໄວໆ ຈະໄດ້ຝົນຕົກບໍ່ໄດ້ກິນເຂົ້າເດ້. ເມນູແລງ ລວກດອກກະຈຽວ ແກງໄກ່ ຜັກກັບ ແຈ່ວ ກ້ອຍໄກ່. ມາເດີ ມາເດີ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມາເດີ ມາເດີ ມາກິນເຂົ້ານຳກັນ. ກິນເຂົ້ານຳກັນເດີອ້າຍ. ເອີ້ນ FC ກິນແດ່ ແຊບ ສາວມອນ ສາວມອນຢາກເຂົ້າແຮງແລ້ວນີ້. ມາ ປາກກໍບໍ່ເປັນແລ້ວບັດນີ້ ແຕ່ກໍບາບ ພາເມຍມາອົດເຂົ້າອົດນ້ຳຢູ່ປ່າ. ມາພີ່ນ້ອງ. ສຸກຢູ່ບໍ່? ສຸກຢູ່ ຍັງກະລາວກະລາວຢູ່. ຂ້ອຍເວົ້າ ແຈ່ວກໍແຈ່ວປາແດກ ເບິດສ່ຳນີ້ບໍ? ຄຳໃຫຍ່ໆໂລດ. ກິນເພື່ອມື້ເຮັດວຽກເດີ. ໂດຍ. ເຮັດວຽກກິນແຕ່ໜັງເຂັມມື້ນັ້ນເນາະ. ໂດຍ. ກໍມາຫາກັນບໍ່? ກິນເຂົ້າອາບນ້ຳຮຽບຮ້ອຍ ວ່າຊິໄປການ ແຕ່ວ່າເບິ່ງທາງໃຕ້ພຸ້ນ ຟ້າເຫຼື້ອມ ຢ້ານຝົນຕົກຢູ່ເດ້ ຢ້ານຕົກກາງຄືນ ເພາະວ່າກາງຄືນນະມີລົມ ແລ້ວບ່າວພາງກໍວ່າພັກກ່ອນ ມື້ອື່ນເຊົ້າພຸ້ນແຫຼະ ປະມານ ຄັນຮູ້ເມືອປະມານ 3 ໂມງ 4 ໂມງ ຈຶ່ງຫາການ ແລ້ວກະແຈ້ງຫາລະເຊົ້າເລີຍ. ມື້ນີ້ຖືວ່າຄຸ້ມຄ່າຢູ່ ບໍ່ຮຽງກໍພໍໄດ້ ບ່າວພາງກໍໄດ້ ບ່າວພາງພາເມຍມາຄັ້ງແລກກໍໝານຢູ່. ເມນູມື້ນີ້ກໍແຊບສຸດແຫຼະ ກ້ອຍໄກ່ ລວກດອກກະຈຽວ. ລົມມາແຕ່ໃຕ້ ພັດທາງເໜືອ ຢ້ານຝົນມາຢູ່. ມາຕອນເຊົ້ານີ້ເສັດໂລດ ຜ້າບັດກໍຜືນດຽວ ຍັງບໍ່ທັນໄດ້ກຽມພ້ອມປານໃດໄປປ່ານີ້ ເພາະວ່າເຮົາກະບໍ່ໄດ້ເຂົ້າປ່າດົນ ບໍ່ໄດ້ກຽມເຄື່ອງຂອງ ມອງກໍທັນໄດ້ຊື້ ຜ້າບັດກໍທັນໄດ້ຊື້ ມີແຕ່ທະຍອຍຊື້ ເພາະວ່າຜ້າບັດມັນກໍໃຊ້ໄດ້ແຕ່ໄລຍະຝົນ ເປັນປີໜ້າມັນກໍບໍ່ໄດ້ແລ້ວນະ. ແຕ່ຊ່ວງຝົນ 5-6 ເດືອນນີ້ກໍບໍ່ຢາກລອດແລ້ວ ຜ້າບັດມັນກໍບໍ່ໄດ້ໃຊ້ທົນຂະໜາດນັ້ນ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນພີໜ້າເດີພີ່ນ້ອງເດີ. ບາຍ.